ໃນວັນທີ 4 ທັນວາ 2025 ກະຊວງປ້ອງກັນຄວາມສະຫງົບໄດ້ຈັດພິທີປາຖະກະຖາວັນສະຖາປະນາ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ເພື່ອເປັນການລະນຶກເຖິງສອງເຫດການປະຫວັດສາດທີ່ສຳຄັນຂອງພັກຂອງຊາດ. ໃຫ້ກຽດເຜີຍແຜ່ໂດຍ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີບັນດາຄະນະພັກກະຊວງ, ຄະນະກົມໃຫຍ່ ພ້ອມດ້ວຍກົມກອງອ້ອມຂ້າງ ແລະ ນາຍຕຳຫຼວດຫຼັກແຫຼ່ງເຂົ້າຮ່ວມ. ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ກ່າວວ່າ, ຕະຫຼອດໄລຍະ 50 ປີ ຜ່ານການປົກປັກຮັກສາ ແລະ ພັດທະນາປະເທດຊາດພາຍໃຕ້ການນຳຂອງພັກ ໄດ້ເຮັດໃຫ້ໂສມໜ້າຂອງປະເທດມີການປ່ຽນແປງໃຫຍ່ຫຼວງຮອບດ້ານ. ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ຮັບການຍົກສູງຂຶ້ນຢ່າງບໍ່ຢຸດຢັ້ງ, ເປັນຕົ້ນແມ່ນສາມາດຮັບປະກັນໃຫ້ປະເທດຊາດມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ຄວາມເປັນເອກະລາດ, ອຳນາດອະທິປະໄຕ, ພື້ນແຜ່ນດິນອັນຄົບຖ້ວນ ແລະ ໝາກຜົນຂອງການປະຕິບັດໄດ້ຮັບການປົກປ້ອງຢ່າງເຂັ້ມແຂງ. ບົດບາດການນຳພາຂອງພັກໃນແຕ່ລະໄລຍະໄດ້ປັບປຸງໃຫ້ໜັກແໜ້ນເຂັ້ມແຂງໃນທຸກດ້ານ. ສະມາຊິກພັກເຕີບໃຫຍ່ທາງດ້ານປະລິມານ ແລະ ຄຸນນະພາບ. ມະຫາຊົນຂອງພັກໄດ້ຮັບການຂະຫຍາຍຕົວຢ່າງຕໍ່ເນື່ອງ, ຕິດພັນກັບການໂຄສະນາຂົນຂວາຍ, ປູກຈິດສຳນຶກຄວາມເປັນເຈົ້າປະເທດຊາດ, ເປັນເຈົ້າຕົນເອງຂອງປະຊາຊົນ. ທ່ານຮອງລັດຖະມົນຕີຍັງໄດ້ກ່າວວ່າ, ໃນປີນີ້ເປັນປີແຫ່ງການສະເຫຼີມສະຫຼອງວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ໃນການນຳພາພາລະກິດຕໍ່ສູ້ປົດປ່ອຍຊາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ປະທານໄກສອນ ພົມວິຫານ ໄດ້ກາຍເປັນຕົວແທນລວມຍອດແຫ່ງຄວາມຮັກຊາດ ແລະ ເປັນສັນຍະລັກແຫ່ງຊາດລາວວີລະຊົນ, ເປັນນັກການເມືອງທີ່ສະຫຼາດສ່ອງໃສ, ເປັນນາຍທະຫານທີ່ມີປີຊາສາມາດ, ເປັນນັກທິດສະດີແນວຄິດທີ່ຍິ່ງໃຫຍ່ຂອງຊາດລາວ, ເປັນນັກໂຄສະນາປາຖະກະຖາທີ່ຊຳນານ. ເພິ່ນເປັນຜູ້ກຳແໜ້ນຫຼັກມູນພື້ນຖານຂອງລັດທິມາກເລນິນ ກັບສະພາບຄວາມເປັນຈິງຂອງປະເທດຊາດ ແລະ ປະຊາຊົນບັນດາເຜົ່າ. ປະທານໄກສອນ ພົມວິຫານ ໄດ້ເອົາໃຈໃສ່ໃນການຄົ້ນຄວ້າແນວທາງ, ໄດ້ສຸມໃສ່ນຳພາຊີ້ນຳຢ່າງໃກ້ຊິດໃນແຕ່ລະຂົງເຂດວຽກງານ ແລະ ອື່ນໆ ຢ່າງມີໄຫວພິບ, ສາມາດນຳພາປວງຊົນລາວຕໍ່ສູ້ຢ່າງມີໄຊ.